ໜ້ອຍໜຶ່ງກໍໄດ້ ເອື້ອຍບໍ່ຕ້ອງເບິ່ງຫຼາຍ. ນີ້ພີ່ນ້ອງ ອັນນີ້ໂຍບແລ້ວ ໂຍບແລ້ວ ມື້ວານ ມື້ວານທີ່ ເກືອບ 7 ລິດນະ ນ້ຳມັນ. ນີ້ ໂດຍ ນີ້ ແຕ່ວ່າກະຊຸມມື້ນີ້ກະເຊົາແລ້ວ ໃສ່ຈັກຊິແມ່ນວ່າຈັກ 10 ຖົງຫຼາຍນະ ແລ້ວນ້ຳສະໂລມາອັ່ງຢູ່ນີ້ ອັ່ງຢູ່ນີ້ ແລ້ວມັນຂັບອອກບໍ່ເບິດ ບາດນີ້ກໍໄດ້ເຮັດໃຫ້ໃຫຍ່ອອກ ໃຫຍ່ອອກຫັ້ນນະ. ແລ້ວບາດນີ້ເຮົາຢາກຖາມເອື້ອຍວ່າ ກ່ອນເອື້ອຍຊິໃຫຍ່ແບບນີ້ ມັນເກີດຈາກຫຍັງ ອັນທ້ອງເຈົ້ານີ້? ເກີດຈາກມັນເຈັບຫົວຂຶ້ນມາ ເຈັບ. ມີເງິນຂອງຜູ້ໃຫຍ່ໃຈດີເພິ່ນຝາກໄວ້ນຳບໍລີຢູ່ ເພິ່ນວ່າສຸດແລ້ວແຕ່ຊິຊ່ອຍໃຜກໍໄດ້ນະ ມີແຕ່ບໍລີ ເຮົາຊິແບ່ງຊ່ອຍເຈົ້າລ້ານໜຶ່ງເດີ. ໂດຍ ຊ່ອຍເອື້ອຍລາວນີ້ລ້ານໜຶ່ງ ພີ່ນ້ອງເອີຍ. ມີແຕ່ນ້ອງມາໃຫ້ ຈັກໃຫ້ມັນເຫັນລາວນີ້ໜ້ອຍໜຶ່ງ ໃຫ້ມັນເຫັນພາບເພິ່ນນີ້ເດີ. ຈະປິດເສື້ອເຈົ້າເລີຍກໍໄດ້ ທ້ອງໃຫຍ່ ພີ່ນ້ອງເອີຍ. ໄດ້ລະ ໄດ້ລະ ມີແຕ່ບໍລີໜຶ່ງ ໄວ້ໃຊ້ຈ່າຍແນວຢາກແນວກິນກໍສຸດແລ້ວແຕ່ເດີ. ເອື້ອຍຮັບໄວ້. ຂອບໃຈເດີ ຂອບໃຈເດີ ໂດຍ ອ້າຍຢູ່ຕ່າງປະເທດ ຂອບໃຈເພິ່ນພຸ້ນລະ. ກິນຈອກເບຍປອງໜຶ່ງແລ້ວກໍເມືອ. ພີ່ນ້ອງເອີຍ ມາຂໍລໍແຄເລກັນຢູ່ໂຮງບານທີ່ໄດ້ບັດນີ້ເນາະ ມາເຫັນບໍ່ຕີໂຜມາ ເວົ້າໃສ່ ຫາທາງເວົ້າໃສ່ແລ້ວບາດ ໂຜເພໄປແລ້ວ ຊ່ອງລາວປິດແລ້ວເດ້. ນັ້ນແຫຼະ ຄົນລົ້ມຢາກຖາມເລີຍ. ເອົາ ແຕ່ເກົ່າລະ ໂອ້ ບໍ່ຖຽງມາແລ້ວພີ່ນ້ອງເອີຍ ແບບນ້ຳສຽງມັນກໍຊິແບບໜຶ່ງຫັ້ນນະ ອັນນີ້ບໍ່ຈັກໂຜມາແຕ່ໃສ ເວົ້າຄ້າຍໆເວົ້າຢຽດຢາມກັນຫັ້ນນະ. ປານໃດບໍ່? ຄິດເຫັນຕອນເກາະແຂງເກາະຂາຂຶ້ນ ປານໃດບໍ່? ເວນກຳມີຈິງ. ເພາະວ່າຊັ້ນກວ່າຊ່ອງເຮົາກໍຫາກັບຟື້ນນີ້. ພໍດີບາລີມາຢາມທາງເອື້ອຍຄົນໜຶ່ງ ເພິ່ນສົ່ງຫາດົນໆແລ້ວແຫຼະ ຄຸຍກັບບ່າວຍາວໄວ້ດົນແລ້ວວ່າຊິໄປຢາມລາວຢູ່ເຮືອນ ແຕ່ວ່າມື້ວານນີ້ເຫັນອ້າຍຕຽງມາບອກວ່າລາວມາໂຮງໝໍແລ້ວ ມາໂຮງໝໍພີ້ແລ້ວ ແລ້ວກໍເລີຍວ່ານັດກັນ ແລ້ວກໍເລີຍມາຢາມກ່ອນ ພີ່ນ້ອງ. ບໍ່ຮູ້ວ່າ ທາງພະອາຈານເພິ່ນ ພະອາຈານເພິ່ນຢູ່ບ້ານດຽວກັນນັ້ນແຫຼະ ບ້ານເລົ່າສຸເຍຍະ ແຕ່ວ່າເຮືອນລາວນະໃກ້ວັດພໍດີ ເຮືອນຜູ້ປ່ວຍນີ້ເດ້. ເພິ່ນກໍເລີຍມາຂໍຄວາມຊ່ວຍເຫຼືອນຳອາຈານ ພະອາຈານກໍເປັນ FC ບໍ່ຕຽງ ກະເພິ່ນບອກບໍ່ຕຽງຕັ້ງແຕ່ມື້ທີ່ໄປແຫ່ພະໄຕປິດົກ ແຕ່ບໍ່ຕຽງກະບໍ່ມີເວລາແດ່ ເພິ່ນວ່າມື້ນັ້ນມື້ນີ້ຢູ່ ວັນນີ້ ເພິ່ນກໍໄກແດ່ແຫຼະ. ແມ່ນ ບັດນີ້ມັນກໍໄດ້ທາງບ່າວໂຢດ ບໍ່ແມ່ນ ຂໍໂທດ ບ່າວໂຈ້ ບ່າວໂຈ້ ກູ້ໄພ ກູ້ໄພ ແລ້ວມັນຢາກໃສ່ໂຢດໂລດ ໂອ້ ບ່າວໂຢດ ໂອ້. ເພິ່ນປະສານຫາກໍໄດ້ວ່າຂໍຄວາມຊ່ວຍເຫຼືອ ເພິ່ນກໍເລີຍເຂົ້າມາເບິ່ງເນາະ. ນັ້ນແຫຼະ ກໍເລີຍຕື່ມກັນ ກໍໄດ້ເງິນປົວເພິ່ນຫັ້ນແຫຼະ. ຕອນນີ້ທາງພະອາຈານເພິ່ນຄືວ່າໄດ້ຫຼາຍເຕີບແດ່ ທາງບໍ່ຕຽງກໍບໍ່ຫຼາຍດອກ ເງິນ 5-6 ແສນ ເຫັນໃນເພຈ ຕື່ມນຳກັນນັ້ນແຫຼະ ກັບບໍ່ຕຽງ ມື້ວານນີ້ກໍມອບໃຫ້ເພິ່ນລ້ານໜຶ່ງ ຊ່ອຍອີ່ຕົນເຮັດໄດ້ພີ່ນ້ອງເນາະ ໃຫ້ອີ່ແມ່ເພິ່ນກໍໃຫ້ຮ້ອງທ້ອງແຕກ ຊິເຮັດແນວໃດ. ມາເຫັນແລ້ວແບບດຽວກັບອ້າຍຂຽວເລີຍ. ແມ່ນ ບ່າວລີມາເຫັນ ທ້ອງນີ້ແບບ ປ້າດ ແບບອຸ້ງລຸ້ງຂຶ້ນເລີຍນະ ພີ່ນ້ອງ ແບບ ແລ້ວໄດ້ຍິນແມ່ລາວວ່າ ຄືວ່າດູດນ້ຳອອກ. ແມ່ນ ມັນກໍແບບດຽວກັບຕາຂຽວເລີຍ. ມື້ວານນີ້ແຮງຄື ຈົນຊິແຕກແມ່ນບໍ່? ແມ່ນ ເພິ່ນບໍ່ຕຽງບີບເພິ່ນແຂງ ແບບດຽວກັນນັ້ນແຫຼະພີ່ນ້ອງ ແບບດຽວກັບບ່າວຂຽວ ບ່າວຂຽວ. ອັນນີ້ມັນຍິ່ງຂຶ້ນແລ້ວບໍ່? ໄປສຸທີບ ຫຼອນແລ້ວ. ກໍບໍ່ໄດ້ຫຼອນນະ ກໍເອົາບ່າວຂຽວນະ ກໍເປັນນຳເຮົາເນາະ. ກີ້ນີ້ວ່າບ່າວໂຢດ ບ່າວຂຽວ ໄປແລ້ວ. ເອົາ ມັນກໍຕົກໄປຕາມວິວຕາມຊ່ອງນັ້ນແຫຼະ ຊ່ອງໄປແລ້ວ ໄປແລ້ວ ໃຈບໍ່ຢູ່ກັບເນື້ອກັບໂຕແລ້ວ. ເຈົ້າກໍບໍ່ໝັ້ນໃຈບໍ່? ກະລ່ອນຄອນແຄນໄປແລ້ວ. ເວົ້າຕາມຕົງພີ່ນ້ອງ ມັນ ເຮົານອນບໍ່ເຕັມອີ່ມ ຕື່ນແຕ່ເຊົ້າແລ້ວມັນ ະໝອງມັນຈັ່ງເບີນ. ກະຂີ້ຄ້ານເວົ້ານີ້ກະແມ່ນ ກໍໄດ້ຍິນວ່າພາຕູ້ແມ່ໄປກໍແບບກະທັນຫັນມື້ນີ້ກະຕິ. ແມ່ນ ພາຕູ້ແມ່. ເມື່ອຄືນນີ້ເຮົາກໍນອນເດິກນີ້ ເພື່ອຊິຮອດໄປ ໝໍຖ່າຍຮູບແລ້ວ. ສະບາຍດີເດີ. ໄດ້ຍິນວ່າກຳລັງວ່າຊິໄປຢ້ຽມຕູ້ແມ່ ບໍ່ດີກໍແລ້ວ ໄດ້ຍິນວ່າໄປຟອກໄຕອີກແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໄປຟອກໄຕອີກແລ້ວກໍເລີຍສົ່ງຫາວ່າເປັນແນວໃດອີກ ເພິ່ນໃຫ້ໄປແບບກະທັນຫັນບໍ່? ຫຼືວ່າແນວໃດ ມັນ ລາວຢູ່ຍາກອັນນັ້ນກະຕິ. ມັນນ້ຳຫຼາຍຫັ້ນແຫຼະ ກໍເລີຍພາລາວໄປ ນ້ຳມັນອັ່ງຫຼາຍ ມັນຕາຕຸ ນ້ຳຂຶ້ນນັ້ນແຫຼະ ໄປເນາະ. ຄິດວ່າມື້ວັນເສົາພຸ້ນແຫຼະໄປ ແຕ່ກະໄປອັນຄືເກົ່າແຫຼະ ອາທິດລະສາມເທື່ອ ພີ່ນ້ອງເອີຍເນາະ. ໃຫ້ລາວປົກກະຕິພຸ້ນແຫຼະ ຈັ່ງວ່າກັນ ທ່ຽວໄປທ່ຽວມາ. ໄປຊະ ເພິ່ນໄປແລ້ວບໍ່? ໄປແລ້ວ ໄປແລ້ວແຫຼະ. ໄປແລ້ວ ເອົາໄວ້ບໍ່? ດີແລ້ວລູກຊາຍເດີ. ເສື້ອປຽກ ລູກຊາຍຂ້ອຍລືມບອກ ເສື້ອເພິ່ນປຽກ ເສື້ອແຂນຍາວ ເລີຍເຫຼືອແຕ່ເສື້ອກ້າມບາດນີ້. ສະໜາມນັກຫຼິ້ນບາສເດ້. ຝົນຕົກ ຝົນຕົກ ເສື້ອປຽກ. ເຫັນຢູ່. ໂດຍ. ເອົາຫຍັງຖ່າຍຄືວ່າຮ້ອຍແທ້ກ້ອງໝູ່? ຮະ? ເອົາຫຍັງຖ່າຍ ຂີ່ລົດຈັກຕາກຝົນຖ່າຍເລີຍ. ເອົາກ້ອງຫຍັງນະ ຄືຮ້ອຍແທ້? ອໍ ເຫັນໃນສະຕໍຣີບໍ່? ບ້ານເມືອງເທ່ເນາະ. ເອົາ ໄປຊະ ໄປ ເຮົາເຂົ້າໄປຢາມລາວຈັກໜ່ອຍ. ໄປເດີ ໄປຢາມກັນເດີ. ດຽວຈັ່ງວ່າກັນ. ເຈົ້າໄປຖາມຂ່າວບໍ່? ເອົາເນາະ. ເປີດບໍ່ໄດ້ບໍ່? ເປີດໄດ້. ເຈົ້າຕັ້ງປິດບໍ່? ເປີດ. ບໍ່ມັກ. ມັນໜາວບໍ່? ມັນໜາວບໍ່? ໜາວ. ເອີ ໜາວລະຍະ ເຈົ້າໜາວລະຍະ ໜາວລະຍະ. ເປັນອະໄລເອີຍ? ໄຂ້ແນ່ແລ້ວ. ໄຂ້ແນ່ແລ້ວ. ໂດຍ. ແຂງຂາ. ໂອ້ ເຫັນໃນຮູບໃນຕຽງມື້ວານນີ້ເນາະ ໃຫຍ່ ໃຫຍ່ ໃຫຍ່ເຕີບ. ມາມື້ນີ້ແວບໆແນ່ເນາະ. ເອົາອອກ 6 ລິດປາຍ ເກືອບ 7 ລິດເດ້ມື້ຄືນ. ໂອ້ ດູດນ້ຳອອກນະ. ໂດຍ. ນ້ຳອອກ. ແຕ່ມື້ກ່ອນເດ້ ແຕ່ມື້ມາຈັກລິດເພິ່ນວ່າ? ບໍ່ທັນໄດ້ດູດ. ຍັງບໍ່ໄດ້ດູດ ຫາກະດູດວານນີ້. ດູດອອກແລ້ວ ດູດອອກແລ້ວ 6 ລິດພຸ້ນນະ. ເກືອບ 7 ລິດ ເກືອບ 7 ລິດ. ເນາະ ແບກນ້ຳໄວ້ໃນທ້ອງ 6 ລິດ. ເຄິ່ງ. ເປັນດົນແລ້ວເວີຍ. ເປັນແຕ່ເດືອນ 5. ເປັນແຕ່ເດືອນ 5. ໂດຍ. ເດືອນ 5 ເດືອນ 6 ເດືອນ 7 ແລ້ວມັນກໍແວະ 4 ເດືອນແລ້ວ. ຫຶ? ບໍ່ ເປັນມາ 4 ເດືອນແລ້ວຫວາ? ໂດຍ. ບໍ່ໄດ້ເຄີຍໄປຫາໝໍບໍ່? ໄປເທື່ອດຽວ. ໄປຫາຢູ່ໃສນະ? ບ້ານເລົ່າ. ເພິ່ນວ່າແນວໃດໄປກວດ? ສຸກສາລານະບໍ່? ເພິ່ນເວົ້າວ່າ ຄລີນິກບໍ່? ຄລີນິກບ້ານເລົ່າ. ເພິ່ນເວົ້າວ່າເປັນອັນ ເປັນໝາກຂະຫຼັງ ແລ້ວກິນຢາ. ກິນຢາແລ້ວກໍເຊົາ ເຊົາແລ້ວບໍ່ມີເງິນຕໍ່. ບໍ່ມີເງິນຕໍ່ແລ້ວຢູ່ ຫຼັງຈາກຢູ່ໄດ້ປະມານ 10 ປາຍມື້ ມັນຂຶ້ນຕໍ່ອີກ. ແຕ່ກິນແລ້ວ ແລ້ວມັນລົງແລ້ວແມ່ນບໍ່? ໂດຍ. ມັນລົງແລ້ວເທື່ອໜຶ່ງ ແລ້ວກໍບໍ່ມີເງິນໄປຊື້ຢາຕໍ່ ແລ້ວກໍເລີຍວ່າມັນກໍຂຶ້ນມາອີກບັດນີ້. ໂດຍ. ແລ້ວກໍຢູ່ ເທື່ອໜຶ່ງເທົ່າໃດຕໍ່ຢາເທື່ອໜຶ່ງ? 7 ແສນ. 7 ແສນ. ເຮົາສາມາດກິນໄດ້ຈັກມື້ນະ? 3-4 ມື້. ໂອ້ 7 ແສນນະ ກິນໄດ້ 3-4 ມື້. ໂດຍ. ເປັນເດືອນໄຄເດ້ເນາະ. ເອີ ໜັກຢູ່ເດ້. ມັນ 1,000 ກວ່າບາດ. ແມ່ນລະ. ບໍ່ມີເງິນຕໍ່ແລ້ວກໍຢູ່. ເພິ່ນວ່າກ່ຽວກັບໝາກໄຂ່ຫຼັງແມ່ນບໍ່? ໂອ້. ແບບມັນບໍ່ນະເດ້ ມັນບໍ່ທຳງານ ແລ້ວມັນບໍ່ໄດ້ຂັບຖ່າຍ ກະຍ່ຽວອະຫຍັງປົກກະຕິບໍ່? ຍ່ຽວ ຖ່າຍປົກກະຕິບໍ່? ຍາກ. ຍ່ຽວຍາກ. ໂດຍ. ດຽວນີ້ເດ້? ເຮັດນີ້ສະດວກແລ້ວ. ຖ້າມາໂຮງໝໍນີ້ກະສະດວກແລ້ວແມ່ນບໍ່? ໂດຍ. ແຕ່ກໍແວບລົງຫຼາຍແລ້ວ ເພາະວ່າເບິ່ງໃນຄລິບໄອ້ຕຽງຢູ່ວ່ານີ້ ລາວມາຫາເຈົ້າເນາະ. ບັກໃຫຍ່ຢູ່ເດ້ເນາະ. ໂດຍ. ນີ້ນະ ເອົາ ໃຫຍ່ ໃຫຍ່ ແມ່ນ ໃຫຍ່ ໃຫຍ່ອີ່ຫຼີ ໃຫຍ່ເດ້. ມາເຫັນແລ້ວນຶກເຖິງອ້າຍຂຽວ ນຶກເຖິງຕາຂຽວເລີຍ. ປາດໂທ້. ແບບມັນບໍ່ອັນນັ້ນນະ ໝາກໄຂ່ຫຼັງເຮົາບໍ່ທຳງານຫັ້ນເນາະ. ໂດຍ. ມັນກໍເລີຍແບບ ມັນບໍ່ມີການຖ່າຍເທອອກຫັ້ນນະ. ແລ້ວໝໍເພິ່ນວ່າແນວໃດ? ຍັງຊິດູດອອກອີກບໍ່? ເພິ່ນຍັງບໍ່ຮູ້. ເພິ່ນຍັງບໍ່ຮູ້. ແຕ່ວ່າເພິ່ນດູດອອກແລ້ວອັນ 6 ໂລເນາະ. ມາກວດເບິ່ງນີ້ນີ້ ເພິ່ນເວົ້າຫຍັງ? 6 ລິດ. ແຕ່ 6 ລິດ. 6 ລິດ ເກືອບ 7 ລິດນະ ຫຼາຍ 7 ລິດກໍໄດ້. ເມື່ອຍ ເວົ້ານີ້ກໍເມື່ອຍແມ່ນບໍ່? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍບໍ່? ເປັນເຈັບບໍ່ເອື້ອຍຕອນນີ້ ຫຼືມັນເປັນແນວໃດ? ມັນບໍ່ໄດ້ເຈັບ ມັນໄຄແດ່ແລ້ວ ມັນດີຂຶ້ນ. ແຕ່ກ່ອນເຈັບ. ແຕ່ກ່ອນມັນເຈັບ ເຈັບຈົນຢູ່ກໍບໍ່ໄດ້. ໂດຍ. ຈົນທ່ານໝໍເຢັນໄປສັກຢາໃຫ້ ໃສ່ກະໂປງເບິ່ງລະສອງເຂັມ. ມາໃສ່ຂານີ້ ໃຫ້ນ້ຳມັນອອກ. ໂດຍ. ໃສ່ຂາເບິ່ງລະສອງເຂັມ. ໂດຍ. ເປັນແປດເຂັມລວມເບິດ. ຈະໄດ້ນ້ຳຂາໃນຂາມັນຍ່ອຍອອກເລີຍ. ຍັງໄດ້ມີແຮງ ມັນຈັ່ງບໍ່ໄດ້ປວດ. ມັນຈັ່ງບໍ່ໄດ້ປວດ ຍັງໄດ້ຂີ່ລົດມາໄດ້ນີ້. ໂດຍ. ແຂນນັ້ນກໍແຕ່ກີ້ໃຫຍ່ກວ່ານີ້ແມ່ນບໍ່? ໃຫຍ່ກວ່ານີ້. ມາກັບໃຜ? ມາກັບໃຜ? ມາກັບອາ. ອາ. ໂດຍ ກັບລູກສາວ. ໂອ້ ນີ້ລູກສາວບໍ່? ລ້ານປາຍ ລ້ານ 7 ອັນນີ້ 1,650,000 1,650,000 ຕົວນີ້ຫັ້ນນະ ອັນດຽວ. ເງິນເຈົ້າພໍບໍ່? ບໍ່ພໍບໍ່? ຍັງບໍ່ພໍ. ບໍ່ພໍ 150,000. 100,000 ກັບ 50,000. ອັນເທົ່າໃດຄ່ານັ້ນຫັ້ນ? 1,650,000. ອັນໂຕເອົາໄອ້ຍາວໃຫ້ເທົ່າໃດກີ້ນີ້? 2 ລ້ານ. ເອົາໄປຈ່າຍເພິ່ນ ໂຕໄອ້ຍາວເອົາໃຫ້ຄືວ່າ 2 ລ້ານປາຍຢູ່. ເອົາໄປຈ່າຍກ່ອນ ໄປຈ່າຍກ່ອນ. ເອົາໄປຈ່າຍເພິ່ນໄປເນາະ. ເອົາໄປຈ່າຍກ່ອນ. ຍັງພໍໄດ້ບໍ່? 150,000. ແສນ 50 ພັນ ອັນນີ້ລ້ານປາຍ. ເອົາຢາມາກິນ. ເອົາຫຍັງກິນບໍ່ຫຼືໃສ? ກິນເຂົ້າກິນນ້ຳກະປົກກະຕິບໍ່ເອື້ອຍ? ຂໍແຕ່ມັນໃຫຍ່ແມ່ນບໍ່? ໂດຍ. ບັດດຽວຄຸມື້ນີ້ກະ ຕອນເຈັບນະ ກິນເຂົ້າໄປກິນບໍ່ເກີນສີ່ຫ້າຄຳ. ບັດຄຸມື້ນີ້ເດ້ຊະ? ຄຸມື້ນີ້ກິນຫຼາຍ. ກິນຫຼາຍ. ແລ້ວເຮົາຖ່າຍຢູ່ບໍ່? ຖ່າຍ. ມື້ໜຶ່ງຖ່າຍຈັກເທື່ອດຽວນີ້? ມື້ລະເທື່ອສອງເທື່ອ. ກະປົກກະຕິເລີຍເດ້ນະ. ໂດຍ. ຄັນຖ່າຍໄດ້ນີ້ກະ ຢາໃສ່ເລືອດກິນ. ຢາໃສ່ ຢາ ແມ່ນຢາຂັບ ແມ່ນຢາຂັບອັນ ນ້ຳ. ແມ່ນ ເຄີຍເຫັນອ້າຍຂຽວໃສ່. ຢານີ້ ແພງເດ້ ແພງແມ່ນ ແພງແທ້ເດ້ຢານີ້. ລ້ານປາຍ. ແມ່ນໆໆ ວ່າເຮົາເຄີຍສັ່ງມາຢູ່ ແພງແທ້. ເພິ່ນສັກບໍ່? ກະຄ້າຍໆ ສັກ ໃສ່ແບບຄືສະໂລມ. ໂອ້ ຝັງໃສ່ໃນສະໂລມອະ. ແມ່ນແຫຼະ. ເຮົາເອົາແຕ່ຂອງເຂົານີ້ແຫຼະ ຕວງມາໃສ່ເລີຍ. ດຽວເພິ່ນມາເຮັດໃຫ້ດອກ ບໍ່ຍາກ ບໍ່ຍາກດອກ. ມີເຮົາໄປຈ່າຍ ມັນກະແບບດຽວກັບຕາຂຽວເລີຍພີ່ນ້ອງເອີຍເນາະ. ອາຫານນີ້ ເວລາຊິລ່ວງເລີຍ ກະມາຄຸຍກັບນ້ອງບີພີ່ນ້ອງເອີຍ. ເຮົາກະ ຄືເຮົາເອງຫັ້ນໄດ້ຮັບຂໍ້ຄວາມຈາກ ບໍ່ຮູ້ຫຼາຍໆຄົນເພິ່ນສົ່ງມາຫາ ໃຫ້ໄປຢາມເຈົ້າຢູ່ເຮືອນຫັ້ນນະ. ເຮົາກໍຄຸຍກັບທີມງານຢູ່ວ່າມື້ນັ້ນມື້ນີ້ຢູ່ ວ່າຊິໄປຢາມ ແຕ່ຍັງບໍ່ມີໂອກາດໄດ້ໄປ. ກໍເຫັນຝົນລິນຢູ່ຕະຫຼອດ ມັນກໍວ່າຊິໄປຫັ້ນແຫຼະ ຄຸຍກັນຢູ່. ມື້ນັ້ນກໍລູກສາວເຈົ້າບໍ່ສົ່ງຫາ ແມ່ນເພິ່ນ ກໍບໍ່ໄດ້ຖາມຊື່ເພິ່ນ. ແມ່ນັ້ນນະ ຜູ້ໜຶ່ງ ແມ່ ແມ່ ແມ່ຊຸ ແມ່ຊຸ ເພິ່ນວ່າແມ່ເຮົານີ້ແຫຼະວ່າຊັ້ນນະ. ກໍຫຼາຍຢູ່ ເຫັນເຂົາເຈົ້າສົ່ງມາຫາ. ແລ້ວບັດນີ້ແຫຼະໄດ້ຍິນວ່າມາໂຮງໝໍ ແລ້ວກໍໂອເຄ ມາຢາມຢູ່ໂຮງໝໍຫັ້ນນະ. ພີ່ນ້ອງເອີຍ ຂໍເບິ່ງທ້ອງເຈົ້າແດ່ໜ້ອຍໜຶ່ງ ເບິ່ງໜ້ອຍໜຶ່ງກໍໄດ້ ບໍ່ຕ້ອງເບິ່ງຫຼາຍ. ນີ້ພີ່ນ້ອງ ອັນນີ້ໂຍບແລ້ວ ໂຍບແລ້ວ ມື້ວານ ມື້ວານທີ່ ເກືອບ 7 ລິດນະ ຍັງແລ້ວ ຍັງໜ້ອຍໜຶ່ງ ຢູ່ກໍບໍ່ຍາກ ເພິ່ນກໍກິນຢາລະຫາຍ ແຕ່ເພິ່ນຍັງກິນຢາ ເພິ່ນບອກ ໝົດຂາດຢາ. ດູດນ້ຳ ນ້ຳກໍບໍ່ແມ່ນເປັນໜອງເນາະ ນ້ຳຂາວຢູ່ ເພິ່ນວ່າມີໂອກາດຫາຍສູງ. ເຮົາຊິໃຫ້ເຈົ້າເບິ່ງ ເຮົາເຄີຍປົວມາຢູ່ຜູ້ໜຶ່ງ. ອັນນີ້ເດັກນ້ອຍ ອັນນີ້ເດັກນ້ອຍ. ນີ້ ໂດຍ ນີ້ ແຕ່ວ່າກະຊຸມື້ນີ້ກະເຊົາແລ້ວ. ອັນນີ້ກະເຄີຍຊ່ອຍເງິນເພິ່ນ ໂອນເງິນໄປໃຫ້ເພິ່ນ. ອັນນີ້ກະ ນີ້ ເດັກນ້ອຍເດ້ ນີ້ໄຂ່ຄືຊິແຕກນີ້ເດ້ ປະມານດຽວກັນແມ່ນບໍ່? ໂດຍ ຄ້າຍໆດຽວກັນ. ເພິ່ນກະກິນຢາຂັບນ້ຳຂັບຫຍັງອອກຫຍັງນີ້ແຫຼະ. ໜ້າຕານີ້ກໍໄຂ່ ແຂ້ງຂານີ້ກໍໄຂ່. ແມ່ນ ໄຂ່ເບິດເລີຍ ຄືກັນເລີຍ. ແຕ່ປັດຈຸບັນນີ້ເຫັນໄດ້ຍິນວ່າເຊົາແລ້ວ. ແລະມີອີກຜູ້ໜຶ່ງ ເບິ່ງກ່ອນເດີ ບ່າວລີຊ່ອຍຫັ້ນນະ ເປັນຜູ້ຊາຍ ຜູ້ຊາຍແບບອັນ ອ້າຍຂຽວ FC ຊິຈັກຢູ່ດອກ. ເບິ່ງກ່ອນເດີ ຄັນເພິ່ນໄດ້ເບິ່ງຄລິບບ່າວລີເດີ. ອ້າຍອັນນັ້ນກໍບໍ່ຕ້ອງເວົ້າເລື່ອງໃຫຍ່ນີ້. ນີ້ ນີ້ ປໍໂທ້ ອັນນີ້ແຮງໃຫຍ່ເນາະ. ແບບນີ້ແລ້ວ. ເອີ ນີ້ ແຕ່ຍັງບໍ່ທັນໄດ້ມາແບບນີ້ເລີຍ. ເອີ ນີ້ ແລ້ວໜັງແລ້ວກໍພິກ ແບບນີ້ບໍ່? ໂດຍ. ເອີ ລຸ້ນສະບືດູນອອກມາແບບນີ້ເດ້. ລຸ້ນແບບ ພໍໃຜກໍວ່າລາວຊິບໍ່ລອດ ບໍ່ລອດ ບໍ່ລອດ. ມັນຊິນັ່ງບໍ່ໄດ້ ຊິນັ່ງບໍ່ໄດ້. ເອີ ປິ່ງເຫັນຈະນອນ. ອັນນີ້ເຮົາຊ່ອຍມາເອງກັບມືນີ້ນະ. ປັດຈຸບັນນີ້ນະ ກະເພິ່ນກະຖາມວ່າຫາຍຂາດບໍ່ ກໍບໍ່ຂາດ ແຕ່ວ່າຕ້ອງກິນຢາຕະຫຼອດ. ໂດຍ ແຕ່ວ່າກໍແວບລົງຫຼາຍ ແທບຈະວ່າສ່ຳຄົນປົກກະຕິແຫຼະ. ໂດຍ ເພິ່ນຫັ້ນນະ ຄຸມື້ນີ້ນະ ກະອັນນ່າ ແຕ່ວ່າຕ້ອງໄດ້ໄປມຸກພຸ້ນໃດ໋ ໂຕນະ ທ່ຽວໄປມຸກ ຫຼົບໄປຫຼົບມາ ພໍຈົນແທບຈະບໍ່ຈື່ວ່າໄປ ເພິ່ນໄປເອົາຢາຢູ່ມຸກມາກິນ. ລາວກໍເປັນອັນນັ້ນຫັ້ນ ເພິ່ນເຮັດງານຢູ່ໄທແຕ່ກ່ອນ. ເລົ່າໃຫ້ລາວຟັງກ່ອນໜ້ອຍໜຶ່ງ. ເພິ່ນເຮັດງານຢູ່ໄທ ແລ້ວເພິ່ນໄປໃສ່ສະໂລມ ໃສ່ນ້ຳສະໂລມນີ້ ໃສ່ຈັກຊິແມ່ນວ່າຈັກ 10 ຖົງຫຼາຍນະ ແລ້ວນ້ຳສະໂລມມາອັ່ງຢູ່ນີ້ ອັ່ງຢູ່ນີ້ ແລ້ວມັນຂັບອອກບໍ່ເບິດ ບາດນີ້ກໍໄດ້ເຮັດໃຫ້ໃຫຍ່ອອກ ໃຫຍ່ອອກຫັ້ນນະ. ແລ້ວບາດນີ້ເຮົາຢາກຖາມເອື້ອຍວ່າ ກ່ອນເອື້ອຍຊິໃຫຍ່ແບບນີ້ ມັນເກີດຈາກຫຍັງ ອັນທ້ອງເຈົ້ານີ້? ເກີດຈາກມັນເຈັບຫົວຂຶ້ນມາ ເຈັບຫົວນຳທີ່ເພິ່ນຊະນະ. ເຈັບຫົວ. ໂດຍ ມັນຊິເຈັບຫົວ ມັນກໍມີແນວງອຍຫົວ ແລ້ວມັນຊິໜາ ມັນຊິໄຂ່ຂຶ້ນລຸ້ມຂຶ້ນເບິດເລີຍ. ລູກເຫັນລູກປົກ ລູກຢ້ານ ລູກບໍ່ເຄີຍເຫັນຈັກເທື່ອ. ມັນຊິລຸ້ມເບິດເລີຍ ມັນຊິແບບວ່າ ມັນບໍ່ເປັນສີຄົນເລີຍນະ ໜາ ມັນໄຂ່ຂຶ້ນເບິດເລີຍ ຕາກໍຈະບໍ່ເຫັນ. ຫຼັງຈາກນັ້ນມັນສະຫຼັດລົງມາໃສ່ຄໍພີ້ ມັນກ່ອນມາໃສ່ທ້ອງ ມັນກໍໄປແລ້ວ ບາດນີ້ມັນກໍໄປນຳຖ້ວຍ ນຳແຂ້ງນຳຂາ. ມັນກ່ຽວກັນເນາະ ຕົວເຈັບຫົວນີ້ເນາະ. ເອື້ອຍບໍ່ໄດ້ໃສ່ສະໂລມຫຼາຍໆຖົງຕິດຕໍ່ກັນ ບໍ່ກ່ຽວ. ບໍ່ເຄີຍ ບໍ່ເຄີຍໃສ່ ບໍ່ເຄີຍໄປໂຮງໝໍ ບໍ່ເຄີຍໄປໂຮງໝໍ ບໍ່ເຄີຍໃສ່ສະໂລມ ແຕ່ໄປເກີດລູກເກີດຫຍັງມາໄປ ເພາະວ່າພີ່ນາງຂ້ອຍ ອັນນີ້ເອື້ອຍພາໃຫ້ຂ້ອຍຢູ່ເຮືອນຢູ່ນຳດຽວ. ໂດຍ ໂດຍ ແລ້ວກະເປັນແບບຊີ້ກໍບໍ່ມີເງິນຮັກສາເນາະ ໄປແຕ່ໄປກວດໃນຫັ້ນຊື່ ແລ້ວກໍຢ່າ ບໍ່ມີເຂົ້າ ບໍ່ເຄີຍມາເຂົ້າໂຮງໝໍເທື່ອ. ໄລຍະ 4 ເດືອນບໍ່ ຫຼື 6 ເດືອນ ເຈົ້າວ່າເຈົ້າເປັນມາ 4 ເດືອນ ມັນຄ່ອຍໆໃຫຍ່ຂຶ້ນເລື້ອຍໆບໍ່? ໂດຍ. ມັນຊິຂັບຂຶ້ນເລື້ອຍໆ ຂັບຂຶ້ນ ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ຕອນມັນໃຫຍ່ຂຶ້ນຕະບິດກະພໍຍ່າງໄດ້ ພໍມັນໄປກໍບໍ່ໄດ້ຢູ່ຍາກ. ຫຼັງຈາກຫັ້ນມັນກະເຫິງເບິ່ງໄປ ມັນຍ່າງບໍ່ໄດ້ບາດນີ້ ມັນຊິເຮັດໃຫ້ຍ່າງບໍ່ໄດ້ເລີຍ. ຍ່ຽວອີ່ຫຍັງກະອອກບໍ່ດີແມ່ນບໍ່ເຈົ້າ? ໂດຍ ຍ່ຽວ ຂັບຍ່ຽວບໍ່ອອກ. ໂດຍ. ແຕ່ຢູ່ຖຽງນາ ອາໄປເຫັນອາເມືອຢູ່ນາດົງ ເມືອຢູ່ນາດົງແຫຼະ ຢູ່ໄດ້ປະມານອາທິດໜຶ່ງ ແມ່ຮຸບມາຢູ່ບ້ານລາວໄລຍະ ແມ່ກໍບໍ່ມີ ແຕ່ວ່າເພິ່ນຮຸບເມືອ. ເພິ່ນເຫັນລູກລຸກບໍ່ໄດ້ແລ້ວຮຸບເມືອ ຮຸບເມືອແລ້ວກະຍ່ານີ້ແຫຼະ ຍ່າເອກ ຍ່າເອກນີ້ແຫຼະຊ່ອຍ ຍ່າເອກ ໂດຍ ຊ່ອຍ ໂດຍ ໂດຍ ໄປເຫຼືອ ເອກເພິ່ນມາເບິ່ງ ຍ່າເອກກັບຍ່າປໍໃຫ້ເອົາເມືອ. ມັນສຸດທໍລະມານນະພີ່ນ້ອງເນາະ. ແຕ່ວ່າລ່າສຸດນີ້ເພິ່ນກວດເບິ່ງ ເພິ່ນວ່າໝາກໄຂ່ຫຼັງ ໄຕນີ້ກໍຍັງດີຢູ່ແມ່ນບໍ່? ເພິ່ນວ່າ ໝາກໄຂ່ຫຼັງກໍມັນບໍ່ໄດ້ ມັນບໍ່ໄດ້ໜັກ ມັນກໍມີໜ້ອຍໜຶ່ງ ແລ້ວກໍຕັບ ຕັບເດ້ ມີຕັບນີ້ແຫຼະ ຕັບມັນໄຂ່ຈັ່ງ ໄຂ ຂມັນ ໄຂມັນອົບຕັບ. ໂດຍ. ແຕ່ວ່າກະເພິ່ນ ເປັນດູດອາງວັນ ມັນເປັນນ້ຳໃສໆ ນ້ຳໃສໆ ມັນເປັນໄຂມັນ. ເພິ່ນດູດນ້ຳອອກ ພີ່ນ້ອງ ດູດນ້ຳອອກ ຈະແວບລົງແດ່ ເພາະມັນກໍເບັງນ້ຳໆນີ້ແຫຼະ ເຮົາເບິ່ງນີ້ກໍໄດ້. ເພິ່ນບໍ່ເຄີຍເຫັນນ້ຳແບບຊີ້. ດູດໃນທ້ອງນະໂຍກມື້ຄືນ ແຕ່ວ່າໃນຄໍໃນໜ້ານະ ມັນບໍ່ໄດ້ລົງ ແລ້ວນ້ຳຈາກໃນຄໍໃນໜ້ານະ ມັນລົງໂຮມພີ້. ມັນກະຄ່ອຍໆອອກຫັ້ນແຫຼະ. ຄ່ອຍອອກ. ມື້ຄືນກະຂາກໍຍັງບໍ່ໄດ້ໂຍກ ອັນນີ້ໂຍກແລ້ວ. ມັນກໍຍັງນຳ ຂຶ້ນມາໃສ່ທ້ອງ. ຂຶ້ນມາໃສ່ທ້ອງ ແຕ່ວ່ານ້ອງຊິຕັດສິນໃຈຈຸດູດອີກບໍ່ເທື່ອໜຶ່ງ ກໍຍັງບໍ່ກ້າບອກ ມັນ ກໍຍັງບໍ່ຮູ້. ຕາມທີ່ເຮົາພາຜູ້ນັ້ນໄປນັ້ນ ມັນອອກບາດດຽວບໍ່ໄດ້ ຕ້ອງ ແມ່ນ ຕ້ອງ ແມ່ນ ໃຫ້ມັນອອກທັງຍ່ຽວທັງຫຍັງນຳແດ່. ແມ່ນ. ຫັ້ນນະ ແລ້ວກະໃຈເຢັນໆຫັ້ນແຫຼະ ຄືເຮົາເວົ້າຫັ້ນແຫຼະ. ມີແຕ່ເພິ່ນວ່າໃຫ້ກິນຢາເອົາ ໃຫ້ພະຍາຍາມກິນຢາ ໃຫ້ພະຍາຍາມຕໍ່ຢາ ບໍ່ໃຫ້ຂາດຢານະ. ເພາະວ່າຄືອ້າຍຂຽວກະເພິ່ນຊິເອົາອອກວູບເບິດບາດດຽວເລີຍບໍ່ໄດ້ ຕ້ອງເອົາອອກເທື່ອລະ ມື້ລະ 2 ລິດ 3 ລິດ 10 ລິດ ແລ້ວແຕ່ນະ. ແມ່ນ. ແຕ່ວ່າຕ້ອງໃຫ້ມັນຫ່າງກັນນີ້ ເຮົາຊິວາບບາດດຽວເລີຍບໍ່ໄດ້ ຮ່າງກາຍເຮົາມັນຊິອັນນັ້ນໂພດ. ມື້ອື່ນອາດຈະໄດ້ເອົາອອກອີກ ຕາມມັນກະດູດອອກ ແລ້ວມັນກະໜ້າຈະແປລົງ ແປລົງແຫຼະ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງດອກ ເຊົາຢູ່ດອກເດີເດີ ເພາະວ່າເຮົາກໍຮັກສາຄົນມາຫຼາຍຢູ່ ກໍມີຢູ່ຕົວຢ່າງໃຫ້ເຫັນຢູ່ ພີ່ນ້ອງເອີຍເນາະ. ທ້ອງກໍໃຫຍ່ແບບຄ້າຍໆດຽວກັນ ແຕ່ໃຫ້ເພິ່ນພະຍາຍາມເອົານ້ຳອອກນີ້ແຫຼະ ແລ້ວກໍໜຶ່ງມາກໍຂໍຄວາມຮ່ວມມືຈາກເຈົ້າໂຕເຈົ້າເອງນີ້ແຫຼະ ອົດທົນ ອົດທົນຢູ່ນຳໂຮງແພດໂຮງໝໍນີ້ແຫຼະກ່ອນ. ລາວພັດມີລູກນ້ອຍນະ ເຂົ້າໃຈແຫຼະ ຫົວອົກຄົນມີລູກນ້ອຍຄິດຮອດລູກຫັ້ນແຫຼະ. ປີປາຍບໍ່ລູກນະ? ປີ 1 ເດືອນ. ປີ ຫາກໄດ້ປີ 1 ເດືອນ ກໍຍັງນ້ອຍໆ ຜູ້ຊາຍຜູ້ຍິງ? ຍິງ. ຜູ້ຍິງເບິດ ລູກຫ້າຄົນ. ຜູ້ຍິງເບິດເລີຍ. ໂດຍ. ລູກສາວຕົວໃຫຍ່ແລ້ວທ້ອງນະ. ອ່ະ ມີແຕ່ເຮົາກັບເວລາມັນບໍ່ຫຼາຍ ມີແຕ່ເບິ່ງກັນເດີ ພໍດີບໍລີມີເງິນຂອງຜູ້ໃຫຍ່ໃຈດີເພິ່ນຝາກໄວ້ນຳບໍລີຢູ່ ເພິ່ນວ່າສຸດແລ້ວແຕ່ຊິຊ່ອຍໃຜກໍໄດ້ນະ ມີແຕ່ບໍລີ ເຮົາຊິແບ່ງຊ່ອຍເຈົ້າລ້ານໜຶ່ງເດີ. ໂດຍ. ຊ່ອຍເອື້ອຍລາວນີ້ລ້ານໜຶ່ງ ພີ່ນ້ອງເອີຍ. ມີແຕ່ນ້ອງມາ ຢາກໃຫ້ມັນເຫັນລາວນີ້ໜ້ອຍໜຶ່ງ ໃຫ້ມັນເຫັນພາບເພິ່ນນີ້ເດີ ຈະປິດເສື້ອເຈົ້າເລີຍກໍໄດ້. ທ້ອງໃຫຍ່ ພີ່ນ້ອງເອີຍ ໄດ້ລະ ໄດ້ລະ. ມີແຕ່ບໍລີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປັນເງິນຂອງອ້າຍໃຈດີ ເພິ່ນຢູ່ຕ່າງປະເທດ ເພິ່ນຝາກໄວ້ນຳບໍລີ ເພິ່ນວ່າສຸດແລ້ວແຕ່ຊິຊ່ອຍໃຜ ແລ້ວແຕ່ຄວາມເໝາະສົມວ່າຊັ້ນ. ອ້າຍໃຈດີເພິ່ນຝາກໄວ້ນຳບໍລີເນາະ ແລ້ວເຮົາຊິຊ່ອຍເຈົ້າລ້ານໜຶ່ງເດີ. ມີແຕ່ເອື້ອຍເອົາໄວ້ໃຊ້ຈ່າຍຄ່າຫືດຄ່າຢາ ໄວ້ໃຊ້ຈ່າຍແນວຢາກແນວກິນ ກໍສຸດແລ້ວແຕ່ເດີ. ອ່ະ ເອື້ອຍຮັບໄວ້. ອ່ະ ຂອບໃຈເດີ ໂດຍ ອ້າຍຢູ່ຕ່າງປະເທດ ຂອບໃຈເພິ່ນພຸ້ນລະ. ຂອບໃຈ ຂອບໃຈຄອບຄົວຂອງຊາວໃຕ້ເດີ ໃຫ້ເຈົ້າຮັ່ງເຈົ້າມີເດີ. ອ້າຍຢູ່ອັນປະເທດນອກກໍວ່າມີ ໂດຍ ໃຫ້ຮ່ຳໃຫ້ລວຍ ໂດຍ ໂດຍ ທຳທຸລະກິດຫຍັງກໍໃຫ້ຮັ່ງໃຫ້ມີເດີ ສາທຸ. ໂດຍ ໂດຍ ແນວນັ້ນແລ້ວ ເອີ ຢູ່ດີມີແຮງ ອົດທົນເດີ. ໂດຍ. ຈະໃດກໍໄດ້ ມັນເປັນໄປແລ້ວເດ້ ພີ່ນ້ອງ ກໍບໍ່ເປັນຫຍັງດອກ ມີແຕ່ອົດຢູ່ໂຮງໝໍນີ້ແຫຼະ ອາດຈະຫຼາຍມື້ແດ່ ພີ່ນ້ອງ ກໍດຽວມັນກໍເຊົາເອງມັນດອກ ເພາະວ່າເຮົາມີຕົວຢ່າງໃຫ້ເຫັນຫຼາຍໆຢູ່ ຫຼາຍເຄສຢູ່ ແບບນີ້ກໍ ພີ່ນ້ອງເນາະ. ມໍລະສຸມລຸມເລົ້າ ຂາດເຂີນຂາດແຄນບໍ່ ຄອບຄົວກໍໄດ້? ໂດຍ. ບໍ່ມີເຂົ້າກິນ ບໍ່ມີຮອດເຂົ້າຮອດນ້ຳຕິ? ບໍ່ມີເຂົ້າຮອດນ້ຳ ອຶດນ້ຳ ອຶດເຂົ້າ ຢາກຫິວ. ກິນນຳນ້ອງນຳນຸ່ງ ຄືກິນນຳຊຸມເຮົາ. ແນວນັ້ນແລ້ວເຮົາໄປປະກ່ອນເດີ. ໂດຍ. ຈະໃດກໍໄດ້ ມີໂອກາດຊິມາຢາມໃໝ່ເດີ ເດີ ເດີ ຢູ່ດີມີແຮງເດີ. ໄປກ່ອນ ຟ້າວໄປວຽກທາງອື່ນຕໍ່ອີກ. ໂດຍ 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 ໄປ ເຮັດນະ. ສະບາຍດີເດີ ສະບາຍດີ ສະບາຍດີ. ມາທາງໃດອີກ? ມາແຕ່ເຊໂປນາຍເອີຍ. ຮະ? ມາແຕ່ເຊໂປ. ເອີ ວ່າມັນໃຫ້ລັອກອິນ ບໍ່ໄຫວລະ. ລັອກ ຈັບໄປ ບໍ່ລັອກອິນ ບໍ່ໄຫວຄ່າຫ້ອງບໍ່? ລັອກອິນເຂົາ. ເອີ ສະບາຍດີເດີ. ເດ້ ໄດ້ເລີຍ ໄດ້ເລີຍ. ເອີ. ເລີຍໄດ້ແລ້ວ ເລີຍໄດ້ຈັບລົງມາ ໃສ່ງານ ບໍ່ໄດ້ເຂົ້າບໍ່? ມາກໍເຂົ້າໂຮງໝໍແລ້ວເນາະ. ໂດຍ. ໄປນອນເຮືອນຊ້ຳ. ເອົາລະ ເອົາລະ ສະບາຍດີເດີນ້ອງເມກເດີ. ສະບາຍດີເດີ. ໂອເຄ ເອົາ ນີ້ແຫຼະ ເຂົ້າໄປຢາມລາວນີ້. ໂດຍ. ກະບາບລາວ. ໃສ່ເຕັມລະບົບ ໃຫ້ລອງອິນ. ເອົາ ບີ ເອົານັ້ນມາໃຫ້ນຳພໍ່ເຈົ້າ ລູກຊາຍ. ມັນຕ້ອງລອງອິນໃສ່ ມັນຕ້ອງໂອເຄ. ໄປ ຢູ່ດີມີແຮງ ເຮົາກໍເອົາອັນນ່າ ເອົາເງິນມາມອບໃຫ້ເອື້ອຍເພິ່ນລ້ານໜຶ່ງ ບໍ່ໄດ້ມອບແລ້ວ ເປັນເງິນຂອງອ້າຍໃຈດີ ເພິ່ນຝາກໄວ້ນຳບໍ່ລີກໍຫຼາຍມື້ກ່ອນແລ້ວແຫຼະເນາະ. ເອົາ ກໍໃຫ້ອ້າຍເພິ່ນຢູ່ດີມີແຮງ ໂຊກໝານລ່ຳລວຍເນາະ. ຈັ່ງໃດກໍຝາກເອື້ອຍລາວແດ່ ກະບາບລາວ ພີ່ນ້ອງ ຢູ່ ເພິ່ນຢູ່ ຕອນນີ້ຢູ່ໂຮງໝໍ 109 ນີ້ແຫຼະ ໂຮງໝໍກຸ່ມເນາະ. ສະບາຍດີ ບາຍບາຍ ເຈີກັນເດີ.